ບາຍດີ ພົບກັບຂ້າພະເຈົ້າ ລັນລະວັນ ສຸລິຍາ ທຳໜ້າທີ່ເປັນພິທີກອນພາກສະໜາມມື້ນີ້ເນາະ. ມື້ນີ້ເນາະ ເຮົາຈະມາສຳພາດຜູ້ທີ່ວ່າເພິ່ນເດີນທາງມານຳເຮົາເນາະ ກັບບໍລິສັດພັດໂກລາວເນາະ ທຣິບທ່ອງທ່ຽວຊຽງໃໝ່ເນາະ ວ່າຄວາມຮູ້ສຶກເພິ່ນເປັນແບບໃດເນາະ. ສະບາຍດີເຈົ້າ. ສະບາຍດີ. ໂດຍ ແນະນຳຊື່ແດ່ເຈົ້າ. ຂ້າພະເຈົ້າຊື່ຈັນທາ ມາຈາກຫ້ວຍເຕົ່າ. ໂດຍ ຢາກສອບຖາມຄວາມຮູ້ສຶກເນາະ ທີ່ວ່າເຮົາມາທ່ຽວກັບບໍລິສັດພັດໂກລາວຊຽງໃໝ່ໃນທຣິບນີ້ເນາະ ຄວາມຮູ້ສຶກເປັນແບບໃດເຈົ້າ? ໂອ້ ຄວາມຮູ້ສຶກນີ້ຖືວ່າປະທັບໃຈຫຼາຍລະ. ປະທັບໃຈຫຼາຍ ມ່ວນ ຫາອັນປຽບບໍ່ໄດ້. ແຕ່ແມ່ນີ້ກໍໄດ້ມານີ້ສອງເທື່ອນີ້ເນາະ. ສອງເທື່ອແລ້ວເນາະ. ແມ່ນ ສອງເທື່ອແລ້ວລູກ. ໂອ້ ຖືວ່າ ມາສອງເທື່ອ. ແມ່ນ. ອໍ ອີຫຍັງ ເຮົາມາຕອນໃດ? ເຮົາມາກັບທົວບໍ່ ຫຼືວ່າມາແບບໃດ? ມານຳບໍລິສັດພັດໂກລາວເຮົານີ້. ອໍ ມານຳບໍລິສັດ. ແມ່ນ. ມ່ວນຫຼາຍລູກ. ມ່ວນຫຼາຍ. ປະທັບໃຈຫຼາຍ. ເຮົາເດີນທາງມານີ້ ເຮົາຂີ່ລົດບໍ່ ໄດ້ຂີ່ຍົນ? ມາທ່ຽວນີ້ຂີ່ຍົນລູກ. ເຄີຍຂີ່ແລ້ວບໍ່? ບໍ່. ເຄີຍຂີ່ຈັກເທື່ອເນາະ. ແມ່ນ. ຢາກສອບຖາມຄວາມຮູ້ສຶກເນາະ ທີ່ວ່າເຮົາຂີ່ຍົນມານີ້ເນາະ ຄວາມຮູ້ສຶກເປັນແບບໃດ ວ່າມັນຄືກັນກັບຂີ່ລົດຢູ່ບໍ່? ບໍ່ແລ້ວລູກ ຕ່າງກັນໃດ໋. ຕ່າງກັນເນາະ. ແມ່ນ ຕ່າງກັນ. ໂອ້ຍ ມ່ວນຫຼາຍ. ຕ່າງກັນແບບໃດ? ຕ່າງ ເວລາຍົນຂຶ້ນມັນເປັນຍືດໆ ຈັ່ງຊີ້ນາ. ອັນນີ້ ສາວໆ ນີ້ແບບ ເວລາຍົນມັນຕົກຫຼຸມອາກາດ ຫຼືວ່າຫຍັງນີ້ ວິນຫົວຢູ່ບໍ່? ໂອ້ ສ່ວນແມ່ບໍ່ວິນເດີລູກເດີ ສ່ວນແມ່ເອງແມ່ນບໍ່ວິນ ມ່ວນລູກ. ມ່ວນເນາະ. ມັນມ່ວນ ມັນເພີນໄປຈັ່ງຊີ້. ໂດຍ ມື້ນີ້ເນາະ ເຮົາຢາກສອບຖາມອີກໜ້ອຍໜຶ່ງເນາະວ່າ ທີ່ພັກທີ່ເຊົ່າເພິ່ນເນາະ ເປັນແບບໃດເນາະ ປະທັບໃຈຢູ່ບໍ່ ຫຼືວ່າເພິ່ນບໍລິການດີບໍ່ ເລື່ອງອາຫານການກິນ ແລ້ວກໍທີ່ພັກທີ່ເຊົ່າເຮົາ? ໂອ້ ໂອ້ຍ ບ່ອນພັກບ່ອນເຊົ່ານີ້ກໍຄັກລູກ ຄັກ ຫຼູຫຼາ. ບັດນີ້ອາຫານເດ? ອາຫານກໍຖະໜັດລູກ ສ່ຳຊິກິນ. ບໍ່ຜິດຫວັງເດີ ມາແຕ່ລະຄັ້ງ ທ່ຽວນີ້ກໍຄືກັນ ທ່ຽວກ່ອນກໍຄືກັນລູກ. ຄັກໆ ບໍ່ຜິດຫວັງລູກ ກິນຢາກນີ້ ເຫຼືອກິນເຫຼືອຢາກວ່າຊັ້ນສາ. ໂດຍເນາະ. ຄັກໆ ຄັກ ຈັ່ງຊັ້ນລະ ໂອ້ຍ ໃຜຢາກມາກະ ໂດຍ ຝາກເດີ ຜູ້ໃດເພິ່ນຢາກມາກັບບໍລິສັດພັດໂກລາວເຮົານະ ເພາະວ່າບໍລິສັດຂອງເຮົາເນາະ ແມ່ນຈັດທຣິບທ່ອງທ່ຽວທຸກໆເດືອນເນາະ. ຝາກເດີ ຜູ້ໃດທີ່ວ່າເພິ່ນຢາກມາ ທຣິບຕໍ່ໄປແມ່ນລ່ອງເຮືອເນາະ ຜູ້ໃດຢາກມາ ຝາກກັນເລີຍເນາະ. ໃຜຊິມາລ່ອງເຮືອພັດທະຍາເນາະ. ໂດຍ ແມ່ນ. ກະຕິດຕໍ່ມາທາງບໍລິສັດພັດໂກລາວເຮົາເດີ ເກົ້າກະເສດນາໂນເຮົາເນາະ. ເດືອນ ເຮົາຊິໄປ ເດືອນທີ 6 ເດືອນທີ 5 ເນາະ. ເດືອນທີ 5 ວັນທີ 10 ເທົ່າໃດ? ຕົວນີ້ເພິ່ນຍັງບໍ່ທັນແຈ້ງ. ໂອ້ ເປັນເດືອນທີ 5 ເດີ ຄັນຊັ້ນໃຜຢາກໄດ້ ຢາກໄປນຳກະເອົາຕິດຕໍ່ເຂົ້າມາ. ຝາກຊ່ອງທາງການຕິດຕໍ່ໜ້ອຍ. ຕິດຕໍ່ເຂົ້າມາທາງເບີແມ່ເອງບໍ່? ໂດຍ ແມ່ນ ຕິດຕໍ່ທາງເບີ. ໂອ້ ທາງເບີ ມີເຟສບຸກກໍບອກເພິ່ນວ່າ ທາງເບີແມ່ນ້ອຍເດີ 91195146. ຈັ່ງຊັ້ນໃຫ້ຕິດຕໍ່ມາທາງນີ້ ຫຼືວ່າຊື້ປຸ໋ຍກໍໄດ້. ຊື້ປຸ໋ຍທາງເກົ້າກະເສດເພິ່ນນີ້ເດີ ແມ່ກໍໄປໄດ້ສ່ຳນີ້. ໂດຍເນາະ ນີ້ກໍແມ່ນການສຳພາດຂອງທີມງານຂອງເຮົາເນາະ ທີ່ວ່າມາທ່ຽວກັບພວກເຮົາເນາະ. ມື້ນີ້ເນາະ ເຮົາຈະພາໄປທ່ຽວຫຼາຍໆຈຸດເນາະ ແລ້ວເຮົາມາເບິ່ງນຳກັນວ່າຈຸດໃດເນາະທີ່ເຮົາຈະພາໄປແດ່ເນາະ. ຂໍຝາກອີກເທື່ອໜຶ່ງເນາະ ສຳລັບຄົນໃດທີ່ວ່າຢາກມາທ່ຽວກັບບໍລິສັດພັດໂກລາວຂອງພວກເຮົາເນາະ ສາມາດສອບຖາມເຂົ້າມາໄດ້ເນາະ ເພາະວ່າບໍລິສັດພັດໂກລາວຂອງພວກເຮົາເນາະ ແມ່ນຈັດທຣິບທ່ອງທ່ຽວໃຫ້ທຸກໆເດືອນເລີຍເນາະ. ອັນນີ້ກໍຄືຈະໄປລ່ອງເຮືອນີ້ເດືອນທີ 5 ເນາະ ຜູ້ໃດສົນໃຈຢາກໄປທ່ຽວກັບບໍລິສັດເຮົາ ສາມາດຕິດຕໍ່ເຂົ້າມາໄດ້ ກິນຫຼູຢູ່ສະບາຍ ສະໄຕລ໌ພັດໂກລາວ. ຂອບໃຈ.